ບັນຍາກາດຂອງການກະກຽມໃຫ້ແກ່ການດຳເນີນກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 43 ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງ ແມ່ນພວມດຳເນີນໄປດ້ວຍຄວາມຄຶກຄັກ. ສຳລັບມື້ນີ້ວັນທີ 16 ກໍລະກົດ 2010 ຢູ່ທີ່ສູນປະຊຸມແຫ່ງຊາດນະຄອນຫຼວງຮ່າໂນ້ຍ ກໍໄດ້ມີການປະຊຸມລະດັບວິຊາການຈາກ 10 ປະເທດ ເພື່ອຜ່ານແຜນການກໍຄືເນື້ອໃນຕ່າງໆ ໃຫ້ແກ່ການດຳເນີນກອງປະຊຸມເຈົ້າໜ້າທີ່ອາວຸໂສ ເຊິ່ງຈະຈັດຂຶ້ນໃນຕອນເຊົ້າຂອງວັນທີ 17 ກໍລະກົດ. ເຊິ່ງການດຳເນີນກອງປະຊຸມລະດັບວິຊາການມື້ນີ້, ຄະນະຜູ້ແທນຂອງແຕ່ລະປະເທດແມ່ນໄດ້ພ້ອມກັນປຶກສາຫາລືບັນດາເນື້ອໃນເອກະສານສຳຄັນ ທີ່ໄດ້ພ້ອມກັນຮ່າງໃນໄລຍະຂອງການກະກຽມໃຫ້ແກ່ການດຳເນີນກອງປະຊຸມມາກ່ອນແລ້ວ, ແຕ່ມື້ນີ້ແມ່ນໄດ້ພ້ອມກັນປັບປຸງຄືນໃໝ່ໃຫ້ສົມບູນ ແລະ ເພື່ອເປັນເອກະສານໃຫ້ແກ່ການດຳເນີນກອງປະຊຸມລະດັບເຈົ້າໜ້າທີ່ອາວຸໂສຕໍ່ໄປ. ເຊິ່ງການດຳເນີນກອງປະຊຸມລັດຖະມົນຕີອາຊຽນຄັ້ງທີ 43 ນີ້, ນອກຈາກກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ຄວາມໝັ້ນຄົງ ແລະ ເສດຖະກິດແລ້ວ, ຍັງມີກອງປະຊຸມອື່ນໆອີກ 20 ກອງປະຊຸມ, ເຊິ່ງລາຍລະອຽດຂອງການດຳເນີນກອງປະຊຸມແຕ່ລະກອງປະຊຸມນັ້ນ, ພວກເຮົາຈະລາຍງານໃຫ້ທ່ານຊາບໃນມື້ຕໍ່ໄປ.